ໃນໄລຍະສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ ຖືວ່າເປັນໄລຍະໜຶ່ງທີ່ມີການຈັບຈ່າຍຊື້ຂາຍສິນຄ້າຢ່າງມີບັນຍາກາດຄຶກຄື້ນ ແລະ ໜາແໜ້ນ, ເນື່ອງຈາກວ່າເປັນໄລຍະແຫ່ງການຈັດເທດສະການ, ຈັດງານລ້ຽງສັງສັນ, ສະເຫຼີມສະຫຼອງປີໃໝ່ຂອງບັນດາຄອບຄົວ, ຫ້ອງການ ແລະ ສຳນັກງານຕ່າງໆ. ດັ່ງນັ້ນ, ຈຶ່ງເຮັດໃຫ້ຫຼາຍຕະຫຼາດມີການວາງແຜນເພື່ອລະດົມໃຫ້ແມ່ຄ້າຊາວຂາຍ ເພີ່ມປະລິມານຈຳນວນສິນຄ້າໃຫ້ຫຼາຍຂຶ້ນກວ່າໄລຍະປົກກະຕິ ເພື່ອຮອງຮັບຄວາມຕ້ອງການຂອງຕະຫຼາດໃຫ້ພຽງພໍ, ຄືດັ່ງຕະຫຼາດລາວອົດຊີ, ຕະຫຼາດຂາຍສົ່ງຂາຍຍ່ອຍຂະໜາດໃຫຍ່ທີ່ສຸດໃນນະຄອນຫຼວງວຽງຈັນ ກໍໄດ້ກະກຽມວາງແຜນເພື່ອຮອງຮັບຈຳນວນການຊື້ຂາຍສິນຄ້າທີ່ເພີ່ມຂຶ້ນ ໃນໄລຍະຕ້ອນຮັບປີໃໝ່ 2026 ທີ່ຈະມາເຖິງນີ້. ເຊິ່ງທ່ານ ສົມຍົດ ຄຳປະເສີດ ຫົວໜ້າຈັດສັນຕະຫຼາດລາວອົດຊີ ໄດ້ໃຫ້ສຳພາດຕໍ່ທີມຂ່າວຂອງພວກເຮົາວ່າ, ໃນໄລຍະນີ້ທາງຕະຫຼາດແມ່ນໄດ້ມີການກຽມຄວາມພ້ອມທຸກດ້ານ, ນັບຕັ້ງແຕ່ການລະດົມແມ່ຄ້າຊາວຂາຍໃນຕະຫຼາດ, ເພີ່ມປະລິມານຈຳນວນສິນຄ້າທຸກປະເພດ, ລວມໄປເຖິງການຈັດສະຖານທີ່ອຳນວຍຄວາມສະດວກແກ່ລູກຄ້າ ແລະ ການຄວບຄຸມລາຄາໃຫ້ໄປຕາມມາດຕະຖານຂອງພະແນກອຸດສາຫະກຳ ແລະ ການຄ້າວາງອອກ. ທີ່ສຳຄັນທາງຕະຫຼາດກໍໄດ້ມີການຕັ້ງຊິງຊັ່ງທີ່ເປັນຊິງກາງຂອງຕະຫຼາດ ເພື່ອແກ້ໄຂບັນຫາການສວຍໃຊ້ໂອກາດ, ການໃຊ້ຊິງບໍ່ມາດຕະຖານ, ໂກງນ້ຳໜັກສິນຄ້າອື່ນໆ ທີ່ເປັນການເອົາລັດເອົາປຽບຜູ້ບໍລິໂພກ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ ສົມຍົດ ຄຳປະເສີດເນາະ, ຖືວ່າປັດຈຸບັນຮັບຜິດຊອບໜ້າທີ່ເປັນຫົວໜ້າຈັດສັນ ຫຼືວ່າເປັນຄະນະຈັດສັນຢູ່ຕະຫຼາດລາວອົດຊີເນາະ. ຖືວ່າໄລຍະຊ່ວງປີໃໝ່ເນາະ, ຖືວ່າທາງຕະຫຼາດເຮົາກໍມີການກະກຽມເນາະ ສະຖານທີ່ຮອງຮັບລູກຄ້າ ແລ້ວກະສິນຄ້າຫຼາກຫຼາຍຢ່າງ ເພື່ອຮອງຮັບລູກຄ້າທີ່ຈະເຂົ້າມາເນາະ ຈັບຈ່າຍເຄື່ອງອຸປະໂພກບໍລິໂພກຢູ່ພາຍໃນຕະຫຼາດເຮົາເນາະ. ໃນຊ່ວງໄລຍະນີ້ກໍຖືວ່າເຮົາໄດ້ມີການ ເຮົາຮ້ອງວ່າລະດົມເນາະ ໃຫ້ແມ່ຄ້ານຳສິນຄ້າເຂົ້າມາຂາຍເນາະ ເພື່ອຮອງຮັບລູກຄ້າທີ່ເຂົ້າມາພາຍໃນນະຄອນໃນຊ່ວງໄລຍະປີໃໝ່ນີ້. ປັດຈຸບັນຄືວ່າຕະຫຼາດເຮົາເປັນຕະຫຼາດຂາຍສົ່ງເນາະ ເປີດ 24 ຊົ່ວໂມງເນາະ. ສະນັ້ນເລື່ອງສິນຄ້າທີ່ເຂົ້າມາແມ່ນສິນຄ້າທີ່ມາຈາກທົ່ວທຸກພາກຂອງລາວເນາະ. ແລ້ວກະປັດຈຸບັນນີ້ກະຄືນັບແຕ່ພາກໃຕ້ເນາະ ພາກກາງ ແລ້ວກະພາກເໜືອ ແມ່ນສິນຄ້າທີ່ມາເຕົ້າໂຮມກັນຢູ່ຈຸດດຽວ ກະຄືຢູ່ຕະຫຼາດລາວອົດຊີ. ຫຼັງຈາກນັ້ນເນາະ ຈະມີແມ່ຄ້າເນາະ ຕະຫຼາດນ້ອຍ ຕະຫຼາດໃຫຍ່ ຢູ່ພາຍໃນນະຄອນຫຼວງເນາະ ເຂົ້າມາເນາະ ຊື້ ເພື່ອເອີ້ນວ່າຮ້ອງໄປຊື້ໄປກະຈາຍຕໍ່ໃນບັນດາຕະຫຼາດນ້ອຍ ແລ້ວກະບັນດາໂຮງງານ ຮ້ານ ໂຮງແຮມ ແລ້ວກະຕ່າງໆເນາະ ຮ້ານອາຫານຕ່າງໆ. ເຊິ່ງວ່າປັດຈຸບັນນີ້ຄືເວົ້າງ່າຍຄືວ່າຕະຫຼາດລາວອົດຊີເປັນຈຸດສຸມຂອງສິນຄ້າ ເພື່ອກະຈາຍສິນຄ້າໄປທົ່ວນະຄອນຫຼວງ ແລ້ວກະຍັງມີບາງສິນຄ້າທີ່ວ່າກະຈາຍໄປຕ່າງແຂວງເນາະ ບໍ່ວ່າຈະເປັນພາກໃຕ້ພາກເໜືອກໍກະຈາຍໄປເຊັ່ນດຽວກັນ. ຖືວ່າເຮົາມີແຜນປີໃໝ່ນີ້ກໍຄືວ່າແຜນຂອງເຮົາໄດ້ວາງແຜນຕັ້ງແຕ່ຕົ້ນເດືອນ 8 ກໍຄືເລື່ອງການຂະຫຍາຍເດີ່ນຮອງຮັບລູກຄ້າ ເຊິ່ງວ່າໃຫ້ມັນແລ້ວສຳເລັດກ່ອນປີໃໝ່ສາກົນນີ້ ຖືວ່າເດີ່ນເຮົາກໍຖືວ່າສຳເລັດຕາມເປົ້າເນາະ ສາມາດຮອງຮັບລູກຄ້າທີ່ເຂົ້າມາຈອດ ແລ້ວກະພໍ່ຄ້າທີ່ເຂົ້າມາຂາຍ. ສະນັ້ນ ສິນຄ້າໃດທີ່ມາຈາກຕ່າງແຂວງ ບໍ່ມີໝ່ອງຈອດ ບໍ່ມີໝ່ອງຂາຍ ເຮົາກໍສາມາດຈັດສັນໃຫ້ໄດ້. ສິນຄ້າທີ່ເຂົ້າມາຫຼາຍທີ່ສຸດ ຖ້າເປັນສິນຄ້າ ຖ້າເປັນປະເພດຊີ້ນເນາະ ກໍຈະວ່າເລື່ອງຊີ້ນໝູເນາະ ຊີ້ນໝູ ຊີ້ນງົວ ແລ້ວກໍປາ ທີ່ເປັນເອີ້ນວ່າປັດໄຈຫຼັກຂອງອາຫານເນາະ ແລ້ວກໍຖັດລົງມາກໍຄືພືດຜັກ ປະເພດຜັກໃບທີ່ປູກຢູ່ໃນຂອບເຂດນະຄອນຫຼວງຂອງເຮົາ ຫຼືວ່າຕ່າງແຂວງເນາະ ຕ່າງແຂວງທີ່ຢູ່ອ້ອມແອ້ມນະຄອນຫຼວງ ເຊິ່ງວ່າເປັນສິນຄ້າທີ່ວ່າຂາຍດີເນາະ ກໍຈະເປັນພວກຫອມເນາະ ແລ້ວກະຜັກກາດເນາະ ກາດຂາວ ກະຫຼ່ຳ ແລ້ວກະສິນຄ້າພື້ນບ້ານເນາະ ສິນຄ້າພື້ນບ້ານທີ່ວ່າກໍເປັນສິນຄ້າຂາຍດີເຊັ່ນດຽວກັນ. ກໍຄືທາງເຮົາເນາະ ໄດ້ມີການແຈ້ງ ຫຼືວ່າປະກາດໂທລະໂຄ່ງໃຫ້ກັບແມ່ຄ້າ ແລະ ລູກຄ້າເນາະ ເລື່ອງການຄວບຄຸມຕາຊິງເນາະ ຫຼືວ່າການກວດຕາຊິງ ກໍຄືເຮົາຈະມີເບີເນາະ ທີ່ວ່າໃຫ້ລູກຄ້າສາມາດພົວພັນກັບທາງຫ້ອງການໄດ້ໂດຍຕົງ ຖ້າວ່າບໍ່ໄດ້ຮັບຄວາມເປັນທຳໃນເລື່ອງຂອງນ້ຳໜັກ ແລ້ວກໍລາຄາ. ສະນັ້ນລາຄານີ້ ຖ້າເປັນສິນຄ້າທີ່ຢູ່ໃນການຄຸ້ມຄອງຂອງທາງການຄ້ານະຄອນຫຼວງ ແມ່ນເຮົາໄດ້ປະຕິບັດຕາມລາຄາຂອງທາງການຄ້ານະຄອນຫຼວງທີ່ເປັນຄົນກຳນົດລົງມາເນາະ. ຖ້າເປັນສິນຄ້າພືດຜັກແມ່ນ 100% ວ່າໃນການຕັ້ງລາຄາ ມັນກໍຂຶ້ນກັບລາຄາກາງຂອງແມ່ຄ້າທີ່ວ່າຊື້ມາຂາຍໄປເນາະ ແຕ່ວ່າລາຄາໃນຊ່ວງນີ້ກໍຖືວ່າຖືກເນາະ. ແນ່ນອນວ່າໄລຍະນີ້ ປະຊາຊົນຊາວນະຄອນຫຼວງວຽງຈັນ ແມ່ນສາມາດໄປຈັບຈ່າຍຊື້ຂາຍສິນຄ້າອຸປະໂພກບໍລິໂພກຢູ່ຕະຫຼາດລາວໂອຊີໄດ້ຕະຫຼອດ 24 ຊົ່ວໂມງ, ເປີດໃຫ້ບໍລິການທຸກວັນບໍ່ມີມື້ປິດ. ສ່ວນທາງຕະຫຼາດກໍກຽມຄວາມພ້ອມບໍລິການເຕັມທີ່, ມີສິນຄ້າໃຫ້ບໍລິການພຽງພໍກັບຄວາມຕ້ອງການຂອງສັງຄົມແນ່ນອນ. ໃນໄລຍະສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ 2026 ມີສິນຄ້າທຸກປະເພດພ້ອມໃຫ້ບໍລິການ ແລະ ນັບຕັ້ງແຕ່ທ້າຍເດືອນທັນວານີ້ເປັນຕົ້ນໄປ, ເຫັນໄດ້ວ່າບັນຍາກາດເລີ່ມຄຶກຄື້ນ ແລະ ໜາແໜ້ນຂຶ້ນທຸກວັນ. ພໍ່ຄ້າຊາວຂາຍກໍດີໃຈທີ່ໄດ້ຂາຍເຄື່ອງເພີ່ມຂຶ້ນໃນໄລຍະນີ້. ແລະ ທີມງານວິຊາການທີ່ກ່ຽວຂ້ອງໄດ້ລົງເຄື່ອນໄຫວຕິດຕາມເບິ່ງການກໍ່ສ້າງ ແລະ ສ້ອມແປງເສັ້ນທາງຫຼວງແຫ່ງຊາດເລກທີ R3 ແຕ່ສາມແຍກບ້ານນາເຕີຍ ຫາສາມແຍກບ້ານບວມພຽງ. ຮ່ວມຕິດຕາມໃນຄັ້ງນີ້ມີທ່ານ ອະນິໄຊ ສຸຂະວົງ ອຳນວຍການບໍລິສັດລ້ານຊ້າງກໍ່ສ້າງຂົວທາງຈຳກັດ, ເຊິ່ງເປັນບໍລິສັດຜູ້ຮັບເໝົາໂຄງການປັບປຸງ ແລະ ສ້ອມແປງເສັ້ນທາງດັ່ງກ່າວ. ໂອກາດນີ້ ທ່ານ ອະນິໄຊ ສຸຂະວົງ ຍັງໄດ້ລາຍງານໃຫ້ຮູ້ໂຄງການປັບປຸງຍົກລະດັບ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກທີ R3 ແຕ່ສາມແຍກບ້ານນາເຕີຍ ຫາສາມແຍກບ້ານບວມພຽງ ໄດ້ເລີ່ມລົງມືຈັດຕັ້ງປະຕິບັດເດືອນພະຈິກ 2025 ມາຮອດປັດຈຸບັນສຳເລັດແລ້ວ 30 ສ່ວນຮ້ອຍຂອງໜ້າວຽກທັງໝົດ, ເຊິ່ງມີຄວາມຍາວ 28 ກິໂລແມັດ ໃນຮູບແບບສັນຍາປະສົມປະສານ OPBRC ແລະ PRTC ໂດຍນຳໃຊ້ທຶນບໍລິສັດ 100 ສ່ວນຮ້ອຍ. ໂຄງການປັບປຸງຍົກລະດັບ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກທີ R3 ແຕ່ນາເຕີຍຫາບ້ານບວມພຽງ ປັດຈຸບັນກຳລັງຈົກຮ່ອງລະບາຍນ້ຳຂ້າງທາງ ແລະ ຍົກລະດັບໜ້າທາງ ເປັນຈຸດທີ່ມີຄວາມເປ່ເພໜັກ. ປັດຈຸບັນການສັນຈອນມີຄວາມສະດວກສະບາຍຂຶ້ນກວ່າເກົ່າ. ໂຄງການດັ່ງກ່າວແມ່ນຈະໄດ້ກໍ່ຮ່ອງລະບາຍນ້ຳທັງສອງຂ້າງທາງ, ລົງຫີນຊັ້ນໜ້າທາງ ແລະ ປູຢາງສອງຊັ້ນ. ຄາດວ່າຈະໃຫ້ສຳເລັດໃນເດືອນມິຖຸນາ. ງານພົບປະແລກປ່ຽນ ແລະ ຖອດຖອນບົດຮຽນລະຫວ່າງໂຮງຮຽນ ມສ ນ້ຳເມິງ ແລະ ໂຮງຮຽນ ມສ ບ້ານປຸງ ໄດ້ຈັດຂຶ້ນທີ່ເດີ່ນໂຮງຮຽນ ມສ ນ້ຳເມິງ ເມືອງເມິງ ແຂວງບໍ່ແກ້ວ, ນຳໂດຍທ່ານ ຟອງໄຊ ຈຸລະພັນ ອຳນວຍການໂຮງຮຽນ ມສ ນ້ຳເມິງ ແລະ ທ່ານ ແສງຄຳ ທຳມະແສງ ອຳນວຍການໂຮງຮຽນ ມສ ບ້ານປຸງ, ເຂົ້າຮ່ວມໂດຍທ່ານ ທອງຂັນ ລາຊະວົງໄຊ ຮອງຫ້ອງການສຶກສາທິການ ແລະ ກິລາເມືອງ, ມີບັນດາທ່ານສະມາຄົມພໍ່ແມ່ນັກຮຽນ, ອຳນວຍການໂຮງຮຽນພ້ອມຄະນະ ຕະຫຼອດຮອດຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ໃນພິທີ, ທ່ານ ຟອງໄຊ ຈຸລະພັນ ໄດ້ກ່າວຕ້ອນຮັບຄະນະທີມງານຂອງໂຮງຮຽນ ມສ ບ້ານປຸງ ພ້ອມກ່າວວ່າ ການມາພົບປະແລກປ່ຽນຢ້ຽມຢາມຂອງໂຮງຮຽນ ມສ ບ້ານປຸງ ໃນຄັ້ງນີ້ ຖືເປັນໂອກາດທີ່ດີທີ່ຄະນະອຳນວຍການໂຮງຮຽນ ແລະ ນ້ອງນັກຮຽນທັງສອງໂຮງຮຽນ ໄດ້ແລກປ່ຽນ ແລະ ຖອດຖອນບົດຮຽນເຊິ່ງກັນແລະກັນ ເພື່ອຜູກແໜ້ນຄວາມສາມັກຄີ, ເຮັດໃຫ້ຄວາມສຳພັນມິດຕະພາບລະຫວ່າງໂຮງຮຽນ ມສ ນ້ຳເມິງ ແລະ ໂຮງຮຽນ ມສ ບ້ານປຸງ ທັງສອງໂຮງຮຽນມີຄວາມແໜ້ນແຟ້ນຂຶ້ນກວ່າເກົ່າ. ໂຮງຮຽນ ມສ ນ້ຳເມິງ ຕັ້ງຢູ່ໃນໃຈກາງເທດສະບານເມືອງເມິງ, ມີເນື້ອທີ່ 2 ເຮັກຕາກວ່າ, ສ້າງຂຶ້ນໃນວັນທີ 1 ກັນຍາ 1995, ມີອາຄານຮຽນທັງໝົດຫົກຫຼັງ, ມີ 12 ຫ້ອງຮຽນ ແລະ ສອງຫ້ອງການ, ມີຫໍພັກນັກຮຽນສາມຫຼັງ, ມີຄູອາຈານທັງໝົດ 21 ທ່ານ, ຍິງຫົກທ່ານ, ມີນ້ອງນັກຮຽນ 407 ນ້ອງ, ຍິງ 207 ນ້ອງ, ແບ່ງອອກເປັນສີ່ກຸ່ມພາສາຄື ກຸ່ມພາສາລາວໃຕ້, ກຸ່ມພາສາມອນຂະແມ, ກຸ່ມພາສາຈີນທິເບດ ແລະ ກຸ່ມພາສາມົ້ງອິວມຽນ. ທັງສອງໂຮງຮຽນໄດ້ເອົາໃຈໃສ່ຈັດຕັ້ງປະຕິບັດຕາມສີ່ໜ້າວຽກງານ ເປັນຕົ້ນແມ່ນວຽກງານບໍລິຫານ, ວຽກງານວິຊາການ, ວຽກງານຄຸ້ມຄອງກິດຈະກຳ ແລະ ວຽກງານພົວພັນຊຸມຊົນ. ໂອກາດນີ້, ທ່ານ ຟອງໄຊ ຈຸລະພັນ ໄດ້ສະແດງຄວາມຂອບອົກຂອບໃຈມາຍັງທ່ານ ແສງຄຳ ທຳມະແສງ ພ້ອມຄະນະ ທີ່ໄດ້ເສຍສະຫຼະເວລາເຂົ້າຮ່ວມການແລກປ່ຽນ ແລະ ຖອດຖອນບົດຮຽນເຊິ່ງກັນແລະກັນໃນຄັ້ງນີ້. ເພື່ອທັງສອງໂຮງຮຽນຈະໄດ້ພ້ອມກັນພັດທະນາວຽກງານການສຶກສາ ກໍຄືການສິດສອນຂອງຄູອາຈານໃຫ້ມີຄຸນນະພາບສູງຂຶ້ນກວ່າເກົ່າ. ໃນພິທີຍັງໄດ້ຊົມການສະແດງສິລະປະວັນນະຄະດີ ແລະ ຮັບຊົມການແຂ່ງຂັນກິລາເຕະບານຍິງຊາຍຂອງທັງສອງໂຮງຮຽນດ້ວຍບັນຍາກາດເບີກບານມ່ວນຊື່ນ. ໄດ້ມີຂຶ້ນໃນວັນທີ 29 ທັນວາ 2025 ທີ່ໂຮງຮຽນດັ່ງກ່າວ. ໃຫ້ກຽດເຂົ້າຮ່ວມໂດຍທ່ານ ພຸດພັນ ແກ້ວວົງໄຊ ເລຂາພັກແຂວງຫົວພັນ ສາທາລະນະລັດສັງຄົມນິຍົມຫວຽດນາມ, ທ່ານ ກວານ ມິງເກືອງ ເລຂາພັກແຂວງ, ຫົວໜ້າຄະນະສະມາຊິກສະພາແຫ່ງຊາດແຂວງກວາງນິງ ສາທາລະນະລັດສັງຄົມນິຍົມຫວຽດນາມ, ພ້ອມພາກສ່ວນທີ່ກ່ຽວຂ້ອງທັງສອງແຂວງ, ຕະຫຼອດຮອດພະນັກງານ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໂຄງການກໍ່ສ້າງໂຮງຮຽນມັດທະຍົມສົມບູນພັນຊຳ ເປັນໂຄງການ ທີ່ໄດ້ຮັບທຶນຊ່ວຍເຫຼືອລ້າຈາກແຂວງກວາງນິງ ສາທາລະນະລັດສັງຄົມນິຍົມຫວຽດນາມ ໃນມູນຄ່າ 50 ຕື້ດົງ, ໂດຍແມ່ນບໍລິສັດ ຮຶງຟາດກໍ່ສ້າງ ເປັນຜູ້ຮັບເໝົາກໍ່ສ້າງ, ເຊິ່ງໄດ້ເລີ່ມຈັດຕັ້ງປະຕິບັດມາແຕ່ປີ 2023. ປັດຈຸບັນນີ້ໄດ້ກໍ່ສ້າງສຳເລັດ 86 ກວ່າສ່ວນຮ້ອຍ. ໃນນີ້ກິດຈະກຳທີ່ໂຄງການກໍ່ສ້າງສຳເລັດມີ ອາຄານຮຽນສາມຊັ້ນ, ປະກອບມີຫ້ອງຮຽນຫົກຫ້ອງ, ຫ້ອງການຄູຫົກຫ້ອງ, ຫ້ອງຄອມພິວເຕີສອງຫ້ອງ, ຫ້ອງທົດລອງສາມຫ້ອງ, ຫ້ອງປະຊຸມຄູໜຶ່ງຫ້ອງ, ຫ້ອງນ້ຳ 30 ຫ້ອງ. ນອກນີ້ຍັງປະກອບເຄື່ອງເຟີນີເຈີ ແລະ ເຄື່ອງຄອມພິວເຕີຄົບຊຸດ. ສ່ວນກິດຈະກຳທີ່ກຳລັງຈັດຕັ້ງປະຕິບັດມີ ອາຄານສະໂມສອນ, ປັບປຸງພື້ນເດີ່ນໂຮງຮຽນ, ກໍ່ສ້າງສວນດອກໄມ້, ກໍ່ຮ່ອງລະບາຍນ້ຳເສຍ, ກໍ່ສ້າງປະຕູໂຂງໂຮງຮຽນ, ກໍ່ສ້າງກຳແພງອ້ອມຂອບເຂດໂຮງຮຽນ, ກໍ່ສ້າງບ່ອນຈອດລົດໃຫຍ່, ລົດຈັກ ແລະ ກໍ່ສ້າງປ້ອມຍາມໂຮງຮຽນ. ສຳລັບບັນດາກິດຈະກຳທີ່ຍັງບໍ່ທັນກໍ່ສ້າງສຳເລັດ, ບໍລິສັດຈະສືບຕໍ່ດຳເນີນການກໍ່ສ້າງໃຫ້ສຳເລັດ 100% ໃນໄວໆນີ້. ເປັນກຽດຕັດແຖບຜ້າ ແລະ ເປີດປ້າຍການນຳໃຊ້ໂຮງຮຽນມັດທະຍົມສົມບູນພັນຊຳໃນຄັ້ງນີ້, ໂດຍແມ່ນທ່ານ ພຸດພັນ ແກ້ວວົງໄຊ ເລຂາພັກແຂວງຫົວພັນ ແລະ ທ່ານ ກວານ ນິງເກືອງ ເລຂາພັກແຂວງກວາງນິງ, ມີພາກສ່ວນທີ່ກ່ຽວຂ້ອງທັງສອງແຂວງເຂົ້າຮ່ວມເປັນສັກຂີພະຍານນຳ. ພິທີໄດ້ຈັດຂຶ້ນໃນລະຫວ່າງວັນທີ 27 ຫາ 28 ທັນວາ 2025 ໂດຍມີພະອາຈານໃຫຍ່ ຄຳແພງເພັດ ຄຸນປະເສີດ ປະທານທີ່ປຶກສາອົງການພຸດທະສາສະໜາສຳພັນແຂວງອຸດົມໄຊ ພ້ອມດ້ວຍເຈົ້າສັດທາຖວາຍທານກອງຜ້າປ່າມະຫາສາມັກຄີ, ເຊິ່ງມີທ່ານ ວຽງແກ່ນ ຄຳມະນີວົງ, ນາງ ຕຸນແກ້ວ ແກ່ນມະນີວົງ, ພະປະຫັດ ນະລົງທັນ, ພະວິຈິດ ປັດຕະ ພ້ອມດ້ວຍຄະນະສັດທາຈາກລາຊະອານາຈັກໄທ, ສັດທາຈາກແຂວງບໍ່ແກ້ວ ແລະ ອຳນາດການປົກຄອງບ້ານເຖົ້າແກ່ແນວໂຮມ ພ້ອມດ້ວຍພໍ່ແມ່ປະຊາຊົນເຂົ້າຮ່ວມ. ພາຍຫຼັງໄປຮອດກໍໄດ້ຮັບການຕ້ອນຮັບຈາກເຖົ້າແກ່ແນວໂຮມ, ອົງການປົກຄອງບ້ານ ພ້ອມພໍ່ແມ່ປະຊາຊົນຊາວບ້ານກັດທີ່ຢູ່ທາງເຂົ້າບ້ານ, ພ້ອມພາກັນແຫ່ກອງຜ້າປ່າສາມັກຄີເຂົ້າສູ່ວັດ ແລະ ແຫ່ອ້ອມສາລາໂຮງທຳສາມຮອບ ດ້ວຍຄວາມຄຶກຄື້ນມ່ວນຊື່ນ, ສະແດງໃຫ້ເຫັນເຖິງພະລັງຄວາມສາມັກຄີອັນເປັນປຶກແຜ່ນຕໍ່ການສ້າງສາພັດທະນາໃນພະພຸດທະສາສະໜາໃຫ້ຮຸ່ງເຮືອງເຫຼືອງເຫຼື້ອມ ແລະ ເປັນສິລິມົງຄຸນໃຫ້ແກ່ເຈົ້າສັດທາທີ່ເຂົ້າຮ່ວມ ແລະ ປະກອບສ່ວນ ເພື່ອສົມທົບທຶນເຂົ້າໃນອົງການພຸດທະສາສະໜາສຳພັນລາວ. ເວົ້າສະເພາະແມ່ນວັດສະລິດອນໄຈ ໄຊຍາລາມ ບ້ານກັດ ເມືອງໄຊ ແຂວງອຸດົມໄຊ. ຈາກນັ້ນໄດ້ນຳເອົາກອງຜ້າປ່າສາມັກຄີ, ຕົ້ນກາລະພຶກ, ຈະຕຸປັດໄຈ, ເຄື່ອງໄສຍະທານຕ່າງໆ ເຂົ້າສູ່ພິທີ ເພື່ອດຳເນີນພິທີທາງສາສະໜາ, ບູຊາໄຫວ້ພະລັດຕະນະໄຕ ເພື່ອຄວາມເປັນສິລິມົງຄຸນ, ໄຫວ້ພະຮັບສິນ, ສູດປະລິດຕະມົງຄຸນ, ເທດສະໜາທຳສາມຜູກຄື ທຳປັນຍາບາລະມີ ເພື່ອເສີມດວງເສີມບາລະມີໃຫ້ສັດທາທີ່ໄດ້ມາຮ່ວມກິນຮ່ວມທານ, ທຳສາກະວິຊາສູດ ເປັນການກຳຈັດປັດເປົ່າສິ່ງທີ່ບໍ່ດີອອກໄປ. ຂໍໃຫ້ພະພຸດ, ພະທຳ, ເທວະດາ, ສິ່ງສັກສິດທັງປວງ ໃຫ້ການປົກປັກຮັກສາຄຸ້ມຄອງວັດວາອາຣາມ, ບ້ານເມືອງຢູ່ເຢັນເປັນສຸກ, ທຳທິບພະມົນພອນທີ່ເປັນອັນປະເສີດໃຫ້ແກ່ຊາວພຸດ, ເຈົ້າສັດທາທີ່ມາຮ່ວມທຳບຸນມີແຕ່ໂຊກລາບ. ພາຍຫຼັງສຳເລັດພິທີຖວາຍກອງຜ້າປ່າ ແລະ ວັດຖຸປັດໄຈໄສຍະທານ ແລະ ກໍໄດ້ມີພິທີບາສີສູ່ຂວັນໃຫ້ເຈົ້າພາບເຈົ້າສັດທາທີ່ໄດ້ເດີນທາງມາຮ່ວມທອດຖວາຍກອງຜ້າປ່າສາມັກຄີໃນຄັ້ງນີ້ດ້ວຍ ແລະ ມາໃນຕອນເຊົ້າຂອງວັນທີ 28 ທັນວາ 2025 ກໍໄດ້ມີການຕັກບາດຢາດນ້ຳ, ຄາລະວະຮັບພອນ, ຖວາຍເຄື່ອງທານ ໂດຍການເຂົ້າຮ່ວມຂອງອົງການປົກຄອງບ້ານເຖົ້າແກ່ແນວໂຮມ, ພໍ່ແມ່ປະຊາຊົນຊາວບ້ານກັດ ແລະ ຊາວພຸດທະສາສະນິກະຊົນທີ່ໄດ້ເດີນທາງໄປຮ່ວມບຸນສິນກິນທານໃນຄັ້ງນີ້. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີຄະນະອົງການປົກຄອງ, ຫົວໜ້າພະແນກການ, ປະທານຄະນະກຳມະການປົກຄອງເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການລາຍງານກ່ຽວກັບການສະເໜີຂໍສຶກສາຄວາມເປັນໄປໄດ້ ໂຄງການພັດທະນາຮ່ອງລະບາຍນ້ຳວັດໄຕສອງ ແຕ່ບ້ານດົງນາໂຊກໃຕ້, ບ້ານໂພນສະຫວາດໃຕ້ ແລະ ບ້ານໜອງບົວທອງເໜືອ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເພື່ອພັດທະນາໃຫ້ເປັນຕະຫຼາດນ້ຳຊື້ຂາຍສິນຄ້າ, ເປັນແຫຼ່ງທ່ອງທ່ຽວ ແລະ ກິນດື່ມໃນຕອນກາງຄືນ ຂອງບໍລິສັດຊຸມຊິງການຄ້າຂາອອກຂາເຂົ້າຈຳກັດ. ນອກນັ້ນ, ຍັງຮັບຟັງການລາຍງານກ່ຽວກັບການສະເໜີຂໍອະນຸຍາດກໍ່ສ້າງຮ່ອງລະບາຍນ້ຳແຄມທາງຮ່ອມບ້ານຜາຂາວ ເມືອງໄຊທານີ ນະຄອນຫຼວງວຽງຈັນ. ຮັບຟັງການລາຍງານກ່ຽວກັບການສະເໜີຂໍສຳຫຼວດອອກແບບ ແລະ ກໍ່ສ້າງເສັ້ນທາງເບຕົງ, ໂຄງການທາງເຊື່ອມຕໍ່ເສັ້ນທາງດອນແດງຫາໜອງປິງ ເມືອງຈັນທະບູລີ. ຫາໜອງເຊື່ອມ ເມືອງໄຊທານີ ຮັບຟັງການລາຍງານກ່ຽວກັບການສະເໜີຂໍສຳຫຼວດອອກແບບ ແລະ ກໍ່ສ້າງເສັ້ນທາງເບຕົງເສີມເຫຼັກ ຈາກສາມແຍກທາງເລກທີ 13 ເໜືອ ບ້ານນາຄູນນ້ອຍ ຫາເຂດທາງລົດໄຟເມືອງນາຊາຍທອງ ແລະ ໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກ ຈາກທາງລົດໄຟເມືອງນາຊາຍທອງ ຫາເບຕົງທ່າງ່ອນ ທາງເລກ 10 ເມືອງໄຊທານີ ນະຄອນຫຼວງວຽງຈັນ. ຮັບຟັງການລາຍງານກ່ຽວກັບການສະເໜີເຈດຈຳນົງໃນການບູລະນະຮັກສາ ແລະ ສ້ອມແປງເສັ້ນທາງຫຼວງຂອງບໍລິສັດ ໃນຮູບແບບປະສົມປະສານລະຫວ່າງ Output Performance Based Road Contract ແລະ Public Road Toll Collection. ຮັບຟັງການລາຍງານກ່ຽວກັບຜົນສຳເລັດຂອງການຮັບຕ້ອນຄະນະຜູ້ແທນຂັ້ນສູງນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ທີ່ເດີນທາງມາເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ສືບຕໍ່ຢ້ຽມຢາມເຮັດວຽກຢູ່ນະຄອນຫຼວງວຽງຈັນ ໃນວັນທີ 1 ຫາ 2 ທັນວາ 2025. ຮັບຟັງການລາຍງານກ່ຽວກັບບົດສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງອົງການປົກຄອງນະຄອນຫຼວງວຽງຈັນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 30 ທັນວາ 2025 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງທ່ານ ອະນຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ປະທານຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນ, ເຊິ່ງມີທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ພະນັກງານອ້ອມຂ້າງນະຄອນຫຼວງວຽງຈັນເຂົ້າຮ່ວມຮັບຟັງ. ໃນພິທີ, ທ່ານ ອະນຸພາບ ຕຸນາລົມ ໄດ້ມີຄຳເຫັນກ່າວເປີດກອງປະຊຸມ ພ້ອມທັງສະເໜີເອກະສານເຊື່ອມຊຶມ ແລະ ຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີນຳພາຊີ້ນຳຂອງຄະນະພັກທຸກຂັ້ນຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງບາງຕອນທ່ານໄດ້ກ່າວວ່າ ເພື່ອກະກຽມໃຫ້ແກ່ການດຳເນີນການເລືອກຕັ້ງ ຈະໄດ້ເຊື່ອມຊຶມ ແລະ ເຜີຍແຜ່ເອກະສານເຊັ່ນ ເຊື່ອມຊຶມ ແລະ ຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ສະບັບເລກທີ 26/ກມສພ ລົງວັນທີ 12 ກັນຍາ 2025 ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເພີ່ມທະວີນຳພາແນວຄິດ ແລະ ເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາ, ເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອເຮັດໃຫ້ການເລືອກຕັ້ງດຳເນີນຖືກຕ້ອງຕາມກົດໝາຍ, ສອດຄ່ອງກັບສະພາບຄວາມເປັນຈິງຂອງແຕ່ລະທ້ອງຖິ່ນ ແລະ ມີປະສິດທິຜົນ, ຈັດຕັ້ງປະຕິບັດແຜນດຳເນີນງານຂອງຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນ ເພື່ອກະກຽມ ແລະ ດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຊິ່ງຈຸດປະສົງລະດັບຄາດໝາຍມະຕິຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງຄະນະພັກທຸກຂັ້ນຕໍ່ການເລືອກຕັ້ງ ໄດ້ເນັ້ນໜັກວ່າ ອົງຄະນະພັກທຸກຂັ້ນຕ້ອງກຳແໜ້ນ, ເຊື່ອມຊຶມ ແລະ ນຳພາຊີ້ນຳການດຳເນີນການເລືອກຕັ້ງສະມາຊິກສະພາ ໃຫ້ບັນລຸຜົນສຳເລັດຕາມຫ້າຈຸດປະສົງລະດັບຄາດໝາຍ ເປັນຕົ້ນ ເພີ່ມທະວີສຶກສາອົບຮົມ ແລະ ຍົກສູງລະດັບຄວາມຕື່ນຕົວທາງດ້ານການເມືອງໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ຜູ້ປະກອບການ ແລະ ປະຊາຊົນລາວບັນດາເຜົ່າ, ໂດຍສະເພາະແມ່ນຜູ້ມີສິດເລືອກຕັ້ງ ເພື່ອສ້າງຄວາມຮັບຮູ້ເຂົ້າໃຈທີ່ຖືກຕ້ອງ ແລະ ເປັນເອກະພາບຕໍ່ການເລືອກຕັ້ງ. ບົນພື້ນຖານດັ່ງກ່າວ, ເຮັດໃຫ້ຜູ້ມີສິດເລືອກຕັ້ງມີຄວາມຕື່ນຕົວສະໝັກໃຈ ໄປໃຊ້ສິດໃນວັນເລືອກຕັ້ງໃຫ້ຄົບຖ້ວນຕາມລະບຽບກ່ຽວກັບການເລືອກຕັ້ງ. ຮັບປະກັນເລືອກຕັ້ງໃຫ້ໄດ້ຜູ້ສະໝັກຮັບເລືອກຕັ້ງທີ່ມີມາດຕະຖານເງື່ອນໄຂຄົບຖ້ວນກວ່າໝູ່ ຕາມທີ່ກຳນົດໄວ້ໃນກົດໝາຍ ມາເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ໃນນັ້ນໃຫ້ມີໂຄງປະກອບທາງດ້ານເພດເຜົ່າ, ຮຸ່ນໜຸ່ມ, ຮຸ່ນກາງ ແລະ ຮຸ່ນອາວຸໂສ ໃນອັດຕາສ່ວນທີ່ເໝາະສົມ, ມີຕົວແທນຈາກອົງການຈັດຕັ້ງພາກລັດ, ອົງການແນວລາວສ້າງຊາດ, ສະຫະພັນນັກຮົບເກົ່າແຫ່ງຊາດລາວ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ອົງການຈັດຕັ້ງມະຫາຊົນຂັ້ນຕ່າງໆ ແລະ ຕົວແທນຈາກວິສາຫະກິດລັດ ແລະ ເອກະຊົນ ໃນຂະແໜງການທີ່ສຳຄັນຈຳນວນໜຶ່ງ ແລະ ອື່ນໆ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 30 ທັນວາ 2025 ທີ່ຫ້ອງປະຊຸມໃຫຍ່ຂອງຕົນ, ໂດຍການເປັນປະທານ ແລະ ໃຫ້ກຽດເຜີຍແຜ່ເນື້ອໃນເອກະສານຂອງສະຫາຍ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີຮອງລັດຖະມົນຕີ, ຫົວໜ້າ, ຮອງຫົວໜ້າພະແນກການ, ຄະນະພັກຮາກຖານ, ບັນດາຄະນະໜ່ວຍພັກ, ສະມາຊິກພັກ, ພະນັກງານລັດຖະກອນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ສະຫາຍ ໂພໄຊ ໄຊຍະສອນ ໄດ້ກ່າວວ່າ ເນື້ອໃນເອກະສານສຳຄັນທີ່ນຳມາເຜີຍແຜ່ເຊື່ອມຊຶມຄັ້ງນີ້ ປະກອບມີເຊື່ອມຊຶມ ແລະ ຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ສະບັບເລກທີ 26/ກມສພ ລົງວັນທີ 12 ກັນຍາ 2025 ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງຄະນະພັກທຸກຂັ້ນຕໍ່ການເລືອກຕັ້ງສະມາຊິກສະພາປະຊາຊົນແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5, ການເພີ່ມທະວີການນຳພາແນວຄິດ ແລະ ເສີມຂະຫຍາຍສິດປະຊາທິປະໄຕ ເພື່ອເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ຈາກນັ້ນ, ສະຫາຍ ນາງ ແກ້ວ ຈັນທະວິໄຊ ແລະ ສະຫາຍ ພົງໄຊສັກ ອິນທະລາດ ຮອງລັດຖະມົນຕີກະຊວງ ໄດ້ຜັດປ່ຽນກັນຂຶ້ນເຜີຍແຜ່ເຊື່ອມຊຶມເອກະສານ 3 4 5 ເປັນຕົ້ນແມ່ນ ເຊື່ອມຊຶມ ແລະ ກຳແໜ້ນກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ດຳເນີນຖືກຕ້ອງຕາມກົດໝາຍ, ສອດຄ່ອງກັບສະພາບຕົວຈິງຂອງແຕ່ລະທ້ອງຖິ່ນ ແລະ ປະສິດທິຜົນ, ເຊື່ອມຊຶມ ແລະ ຈັດຕັ້ງປະຕິບັດແຜນດຳເນີນງານຂອງຄະນະກຳມະການເລືອກຕັ້ງລະດັບຊາດ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ປາກົດຜົນເປັນຈິງ. ຄຳແນະນຳຂອງຄະນະກຳມະການເລືອກຕັ້ງລະດັບຊາດກ່ຽວກັບການເພີ່ມທະວີການນຳພາຊີ້ນຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ຈຸດປະສົງຂອງການຈັດກອງປະຊຸມຝຶກອົບຮົມເຜີຍແຜ່ເຊື່ອມຊຶມເອກະສານກ່ຽວກັບວຽກງານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຄັ້ງນີ້ຂຶ້ນມາ ກໍເພື່ອເປັນການເຮັດໃຫ້ຄະນະພັກຮາກຖານ, ຄະນະໜ່ວຍພັກ, ສະມາຊິກພັກ, ພະນັກງານລັດຖະກອນພາຍໃນກົມກອງຂອງຕົນ ກໍຄືພາຍໃນກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງກ່ຽວກັບລາຍລະອຽດຂອງເອກະສານດັ່ງກ່າວ.